ວັນທີ 5 ພຶດສະພາ 2026 ຜ່ານມານີ້, ເຈົ້າໜ້າທີ່ ປກສ ເມືອງຊຳໃຕ້ ແຂວງຫົວພັນ ໄດ້ຮັບແຫຼ່ງຂ່າວຈາກພົນລະເມືອງດີວ່າ ມີຄົນບໍ່ດີເຄື່ອນໄຫວຄ້າຂາຍໃບກະທ່ອມ ແລະ ຄໍລາເຈນ ຢູ່ເຂດບ້ານເຕົ້າ ເມືອງຊຳໃຕ້ ແຂວງຫົວພັນ. ຈາກນັ້ນເຈົ້າໜ້າທີ່ ປກສ ເມືອງຊຳໃຕ້ ຈຶ່ງໄດ້ແຕ່ງຕັ້ງໜ່ວຍງານວິຊາສະເພາະ ລົງຕິດຕາມກວດກາເປົ້າໝາຍ, ເຫັນວ່າມີມູນຄວາມຈິງແທ້. ຮອດເວລາປະມານ 9 ໂມງ 30 ນາທີຂອງວັນດຽວກັນ, ເຈົ້າໜ້າທີ່ ປກສ ເມືອງຊຳໃຕ້ ຈຶ່ງໄດ້ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ແລະ ອົງການປົກຄອງບ້ານເຕົ້າ ເຂົ້າກວດຄົ້ນເຮືອນຂອງທ້າວ ໄມສີ. ຜ່ານການກວດຄົ້ນໄດ້ພົບເຫັນໃບກະທ່ອມຈຳນວນ 106 ຊຸດ, ນ້ຳຢາດາທິຊິນຈຳນວນ 89 ກ່ອງ ແລະ ຄໍລາເຈນຈຳນວນ 55 ຊອງ ຢູ່ໃນເຮືອນຂອງຜູ້ກ່ຽວ. ຈາກນັ້ນເຈົ້າໜ້າທີ່ຈຶ່ງໄດ້ກັກຕົວທ້າວ ໄມສີ ແລະ ນາງໂຈມ ມາທີ່ກອງບັນຊາການ ປກສ ເມືອງຊຳໃຕ້ ເພື່ອສືບສວນສອບສວນທີ່ໄປທີ່ມາຂອງຂອງກາງ ທີ່ເຈົ້າໜ້າທີ່ກວດພົບໃນຈຳນວນດັ່ງກ່າວ. ຜ່ານການສອບສວນຂອງເຈົ້າໜ້າທີ່, ທ້າວ ໄມສີ ອາຍຸ 27 ປີ, ປະຊາຊົນບ້ານເຕົ້າ ເມືອງຊຳໃຕ້ ແລະ ນາງໂຈມ ອາຍຸ 23 ປີ, ປະຊາຊົນບ້ານຫ້ວຍອັງ ເມືອງກວັນ ແຂວງຫົວພັນ ໄດ້ຮັບສາລະພາບວ່າ ໃບກະທ່ອມ, ນ້ຳຢາດາທິຊິນ ແລະ ຄໍລາເຈນຈຳນວນດັ່ງກ່າວ ແມ່ນຂອງພວກກ່ຽວແທ້, ເຊິ່ງທ້າວ ໄມສີ ໄດ້ຊື້ນຳບຸກຄົນທີ່ບໍ່ຮູ້ຊື່ມາສົ່ງໃຫ້ເພື່ອຈຳໜ່າຍ. ຕົກມາຮອດວັນທີ 7 ພຶດສະພາ 2026 ເຈົ້າໜ້າທີ່ ປກສ ເມືອງຊຳໃຕ້ ຈຶ່ງໄດ້ນຳສົ່ງຕົວພວກກ່ຽວພ້ອມຂອງກາງຈຳນວນດັ່ງກ່າວ ໃຫ້ພະແນກສະກັດກັ້ນ ແລະ ຕ້ານຢາເສບຕິດ ປກສ ແຂວງຫົວພັນ ສືບຕໍ່ດຳເນີນຄະດີຕາມຂັ້ນຕອນຂອງກົດໝາຍ.